ກາບສະບາຍດີ ແລະກໍສະຫວັດດີພີ່ນ້ອງສູ່ຜູ້ສູ່ຄົນ ໃນບັນຍາກາດຄ້ອຍຄ່ຳລົງແລງມື້ນີ້ ກໍມາທີ່ງານ ເພິ່ນຊິໄດ້ຂຶ້ນເຮືອນໃໝ່ມື້ອື່ນພີ່ນ້ອງ. ມື້ນີ້ເພິ່ນມາແຕ່ງຢູ່ຄົວກິນ ເພື່ອກະກຽມໃສ່ມື້ອື່ນພີ່ນ້ອງ. ມາເບິ່ງນຳກັນພີ່ນ້ອງ. ຕອນນີ້ມາເບິ່ງແມ່ຄົວເຮົາກຳລັງຈັດການເລີຍພີ່ນ້ອງເອີຍ. ເຮືອນໃໝ່ທີ່ຈະຂຶ້ນມື້ອື່ນກໍເປັນເຮືອນຫຼັງນີ້ແຫຼະພີ່ນ້ອງ. ຖືວ່າເພິ່ນຫາເລີກງາມຍາມດີກໍໄດ້ແຫຼະພີ່ນ້ອງເອີຍ. ມື້ອື່ນຖືວ່າເພິ່ນກະຊິໄດ້ຂຶ້ນເຮືອນໃໝ່ແຫຼະ ແຕ່ວ່າມື້ນີ້ກໍໂຊກດີເຕີບ ມີຝຣັ່ງມາແລ້ວພີ່ນ້ອງ ຕອນແລງມື້ນີ້. ມື້ອື່ນເພິ່ນກໍຈະໄດ້ມາຕາມເພິ່ນວ່າ ກໍລໍລຸ້ນນຳກັນທຸກຄົນ. ປານີ້ກໍຊອບດຽວນີ້ບໍ່ ປານີ້ຮະ? ສອງຊອບນະ ຊອບນະ ໃຄຢູ່ໂຕໃຫຍ່ເນາະ. ຄົວແລ້ວໄດ້ຊອບໜຶ່ງ ຄົວແລ້ວໂຕໜຶ່ງລະ ຊອບໜຶ່ງ. ໃຄຢູ່ດອກ ມີແຕ່ໂຕໃຫຍ່ນີ້ ເຮັດງ່າຍນະດອກ. ສາມໂຕຊິເຮັດນ້ຳເຂົ້າປຸ້ນ. ເຮັດນ້ຳເຂົ້າປຸ້ນນີ້ສາມໂຕບໍ່ ເຮັດນ້ຳເຂົ້າປຸ້ນນີ້ບໍ່? ມີແຕ່ມັນກໍໂອເຄ ມັນກິນ ແມ່ພົນ ເຮັດນີ້ແລ້ວກວດເຕັມປາເຈົ້າຢູ່ນີ້ ປາຕາຍແລ້ວກໍຍັງແຕ່ງຢູ່ນີ້ ເກັບມັນຫັ້ນ. ບໍ່ ເຈົ້າກໍປິ່ນມາພີ້ ເຈົ້າກໍປິ່ນໄປພຸ້ນນະ. ໂຕໜຶ່ງກໍມີ 2 ໂລກໍມີແລ້ວ. ນີ້ເຫັນແລ້ວບໍ່ປານີ້? ເຮັດດູພະລັງເວົ້າກິນນີ້ຮະ. ແຊບ ແຊບ ຫົວຕິດໃຈ. ກໍເກັບໃຫ້ກວ່າເຈົ້າກໍດີ. ເກັບໃຫ້ໂລດໄວ້ ລາວເມືອໃຫ້ຝຣັ່ງເມືອກິນຫາ. ເອົາຖົງຢາງລົງມາໃສ່ປານະຕົ້ມເລີຍເດີ. ບໍ່ ມັນໃຫຍ່ ວັດສີໄຄແນ່ ມັນໃຫຍ່ ເສຍມ້ຽນໝົດເດີ ຂີ້ມັນເດີ. ເຈົ້າກໍໄປຫາເກັບເອົາໂຕເຈົ້າໃສ່ໄດ້ຫັ້ນ ໃສ່ໄດ້ຢູ່ເດີ. ເອົາແຕ່ກະປຸ້ນນັ້ນເດ້ ຄືສອງສອງຫັ້ນ ກໍໄດ້ ຄືໃສ່ສອງຊັ້ນ ລົງແດງນັ້ນ ເອົາຢາມັນເປື່ອຍອີກ. ບໍ່ ອັນນີ້ຊິຊອຍແຕ່ມື້ນີ້ບໍ່ ຫຼືວ່າຊອຍມື້ອື່ນນີ້ຮະ? ມື້ອື່ນບໍ່? ຊອຍມ້ຽນແຕ່ມື້ນີ້ ນະ ບໍ່ແມ່ນເພິ່ນເວົ້າຫຼາຍຄົນ ຄົນເຮັດກິນ ເອົາອອກມາແລ້ວເຂົາກໍຊອຍເອງນະ ເຮົາເອົາອອກມາແລ້ວເຄື່ອງໃນມັນ. ເອົາອັນນີ້ແລ້ວໄປ ບໍ່ແມ່ນເພິ່ນເວົ້າຄົນເຮັດກິນຫຼາຍຄົນ. ຮະ? ເອົາເປັນເນື້ອມັນ ເອົາເນື້ອ ເອົາມື້ອື່ນແລ້ວກໍຊອຍ. ມື້ອື່ນຈະຊອຍ ເຂົາວ່າອອກເປັນເນື້ອໂລດ ມັນສະບາຍ. ມີແຕ່ອອກເປັນເນື້ອໄວ້ນະ. ແມ່ນໆໆ ເອົາອອກເປັນເນື້ອ ເອົາອອກເປັນເນື້ອ ມື້ອື່ນຈະຊອຍຮະ. ແມ່ນແລ້ວ ແມ່ນແລ້ວ ອອກເປັນເນື້ອແລ້ວມັນສະບາຍຮະ. ເອົາຕະປູ ຕະປູຕອກຮະ. ອັນພໍດີພີ່ນ້ອງ ມື້ນີ້ມາພໍ້ຝຣັ່ງພີ່ນ້ອງ ມາງານມື້ນີ້ພີ່ນ້ອງ ງານຂຶ້ນເຮືອນໃໝ່ ຊິໄດ້ຈັດຂຶ້ນເຮືອນໃໝ່ພີ່ນ້ອງ. ອັນນີ້ເປັນລົດຂອງຝຣັ່ງເດ້ພີ່ນ້ອງ ຄັນບັກໃຫຍ່ພີ່ນ້ອງ. ໂອ້ ພີ່ນ້ອງ ມື້ອື່ນເພິ່ນຈະມາຮ່ວມງານນີ້ໄດ໋ພີ່ນ້ອງ. ມາ ຄັນບັກໃຫຍ່ພີ່ນ້ອງ. ບັດນີ້ໄປເບິ່ງ ບັດນີ້ພໍດີມາພໍ້ຝຣັ່ງພີ່ນ້ອງ ຝຣັ່ງກິນເບຍເດ້ພີ່ນ້ອງເອີຍ. ໂອ້ ອັນນີ້ເປັນນ້ອງຊາຍບ່າວຄຳພົງເອງ ຕອນນີ້ກຳລັງພາກພາສາພີ່ນ້ອງເອີຍ. ອໍ Especially if you're teaching people. Because before I come to Laos, I ແຕ່ວ່າມາຟັງເພິ່ນເວົ້າ ບ່າວຄຳພົງກໍບໍ່ເຂົ້າໃຈດອກທຸກຄົນ ເພາະມືດຕຶບໄປເລີຍທຸກຄົນເອີຍ. Maybe a backpacker to some people that say chill, but no one shows you. ຖືວ່າໂຊກດີພີ່ນ້ອງມື້ນີ້ Not many Falang come to village. ມີຝຣັ່ງເຂົ້າມາພີ່ນ້ອງ ເພາະວ່າຊິໄດ້ຂຶ້ນເຮືອນໃໝ່ ກໍຖືວ່າໂຊກດີລະຄົນລາວພີ່ນ້ອງເອີຍ. ອັນທາງບົວຫານເພິ່ນບອກ ຄັນມີແຂກມີຄົນມາ ກໍຂຶ້ນເຮືອນໃໝ່ ມີຄົນມາຂຶ້ນເຮືອນໃໝ່ນຳ ກໍຖືວ່າໂຊກທຸກຄົນເອີຍ. I don't know how much. Have fun. Have fun. Yeah. Record, have fun, share. Follow, don't follow, I don't care. It will grow. Yeah. Yeah. ມື້ນີ້ກໍດີໃຈພີ່ນ້ອງເອີຍ ທາງບ່າວຄຳພົງກໍມີຍາດຕິພີ່ນ້ອງມາຫຼາຍ. ຕອນນີ້ເພິ່ນກຳລັງຈັດການຊິໄດ້ແຕ່ງຢູ່ຄົວກິນ ຖ້າພໍກະກຽມໃສ່ມື້ອື່ນພີ່ນ້ອງ. ຊິໄດ້ຂຶ້ນເຮືອນໃໝ່ແລ້ວພີ່ນ້ອງ ມື້ອື່ນ ເພາະວ່າກະກຽມແຕ່ມື້ນີ້. good, every day, 1,000. Every day. Yeah, make 1,000. ແຕ່ວ່າກໍບໍ່ໄດ້ຂີ້ຄຸຍເດ້ພີ່ນ້ອງເອີຍ ເພາະວ່າ 1,000 people watch. ເພາະແຕ່ວ່າເພິ່ນເວົ້າຄວາມລາວກໍບໍ່ຢາກອັນຂະໜາດປານໃດເລີຍພີ່ນ້ອງ. One day. Yeah. One day, one video. One day, one video, 1,000 people watch. Maybe 3 day, 3 year, 4 year. One day, one video. Cool, cool, cool. And what's your YouTube? I will follow. ໂອ້ ດີໃຈພີ່ນ້ອງ ມື້ນີ້ດີໃຈຫຼາຍມື້ນີ້ ບໍ່ໄດ້ຂີ້ຄຸຍເດ້ພີ່ນ້ອງ. Yeah. ເບິ່ງດູຜູ້ ຄວາມສ້າງສັນ ເທົ່າແຕ່ເຮົາບໍ່ເປັນເວົ້າກັບເພິ່ນຊື່ໆ ພີ່ນ້ອງເອີຍ. YouTube ຊ່ອງເກົ່າ. ໂດຍ ຂໍໃຫ້ປັງໆ ປັງໆ ເພິ່ນວ່າ ຄືຊິປະມານນີ້ແຫຼະທຸກຄົນເອີຍ ຄືຊິວ່າເຮັງໆ ປັງໆ ເດີ ວ່າຊ່ອງຢູທູບເບີ. I also, I know. ໂດຍ ໂດຍ ໂດຍ. ອໍ ໝົດ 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 ໝົດ. ເພາະວ່ານ້ອງຊາຍນີ້ພັດເປັນພາສາແດ່ທຸກຄົນ ກໍເລີຍເຂົ້າໃຈກັນທຸກຄົນ. ລະຫວ່າງສອງຄົນນັ້ນເຂົ້າໃຈຢູ່ ແຕ່ວ່າອັນຢູ່ນອກນີ້ຕຶບໝົດເລີຍພີ່ນ້ອງເອີຍ ແບບບໍ່ຮູ້ເລີຍ ຈັກເພິ່ນເວົ້າຫຍັງຫັ້ນນາ. It's not ໝົດ ໝົດ ຫ້າ. ອັນນີ້ເປັນເມຍຂອງຝຣັ່ງທຸກຄົນ ເປັນເມຍຂອງຝຣັ່ງ ອັນນີ້ ຜູ້ນີ້ເປັນເມຍຂອງຝຣັ່ງທຸກຄົນ. Yes, I am, yeah. ຕອນນີ້ກະກຳລັງນັ່ງກິນຊຸມແຊວຕອນແລງນີ້ທຸກຄົນ ແຕ່ວ່າຖ້າມາຕຽມຖ້າຕອນເຊົ້າທຸກຄົນ ເພາະວ່າຕອນເຊົ້າເຮົາຊິບໍ່ທັນ ເພາະວ່າເພິ່ນເອົາບັນຍາກາດຍາມເຊົ້າຍາມເຢັນຫັ້ນນະທຸກຄົນ ຂຶ້ນເຮືອນໃໝ່. ມື້ນີ້ກໍເລີຍມາຈັດແບບເມນູເຮັດນ້ຳເຂົ້າປຸ້ນທຸກຄົນ ຖືວ່າຄົນໄທເຂົາເອີ້ນວ່າຂະໜົມຈີນຫັ້ນນະພີ່ນ້ອງ. ເຫັນບໍ່ພີ່ນ້ອງ ນີ້ອັນຖົງບັກໃຫຍ່ເປັນຂະໜົມຈີນ ຖືວ່າເຂົ້າປຸ້ນ ບ້ານເຮົາເວົ້າເຂົ້າປຸ້ນພີ່ນ້ອງ. ກໍມີຜັກມີຊີຊອມ ອັນນີ້ສ່ວນວ່າກະທິ ທຸກຄົນ ກະທິກ່ອງຫັ້ນນະ ມາເຮັດນ້ຳເຂົ້າປຸ້ນພີ່ນ້ອງ. ຊື້ກະກຽມມາຫຼາຍຢ່າງຫຼາຍອັນ. ໂອ້ ສ່ວນຜັກເຮົາກະກຽມມາເປັນລຽບຮ້ອຍເລີຍທຸກຄົນ. ທາງນີ້ຕຳກະທຽມກັບຜັກບົວ ຊິເຮັດນ້ຳເຂົ້າປຸ້ນຫັ້ນນະ. ໂອ້. ອັນນີ້ພີ່ນ້ອງເຮົາກໍເລີ່ມມາແລ້ວພີ່ນ້ອງເອີຍ ມາຊ່ວຍງານນີ້ແຫຼະ ມາເຮັດຢູ່ເຮັດກິນຕອນແລງແຫຼະພີ່ນ້ອງ. ຕອນແລງນີ້ເພິ່ນກໍຈະໄດ້ເຮັດແບບກ້ອຍປານິນຫັ້ນນະທຸກຄົນ ກ້ອຍປານິນແດ່ ເພາະວ່າເຮັດມ້ຽນແຕ່ຕອນແລງ. ມື້ນີ້ເພິ່ນກໍໄດ້ຊື້ມາປະມານມົ້ງ 50 ກິໂລພີ່ນ້ອງ ຖືວ່າຫຼາຍເຕີບລະ 50 ກິໂລ ມີແຕ່ໂຕບັກໃຫຍ່ເປັນປານິນທຸກຄົນ. ນີ້ຜູ້ສາວເດ້ນີ້ເດ້ ມາເຮັດກິນມື້ນີ້. ໂອ້ ໄດ້ປາໃຫຍ່ນີ້ເນາະ. ອັນນີ້ບໍ່ ເຂົາວ່າປາເຂັງໃຫຍ່ຫັ້ນ. ແມ່ນໆ ໂອ້ ປາເຂັງໃຫຍ່ ບ້ານເຮົາເອີ້ນປາເຂັງໃຫຍ່. ແຊບອະລ່ອຍ. ໂອ້ ເປັນຕາມ່ວນພີ່ນ້ອງເອີຍ ບັນຍາກາດຍາມແລງ. ຕື່ນເຕັ້ນພີ່ນ້ອງເອີຍ ບໍ່ເຄີຍເຫັນຝຣັ່ງພີ່ນ້ອງ ມາເມືອງລາວເຮົາ. ເວົ້າໂລດ ເວົ້າໂລດ ຄັນບໍ່ເວົ້າແຮ່ງບໍ່ຫັນເວົ້າ. Oh, how we going, ladies? Oh, getting ໂດຍ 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 ໂດຍ. ຊອຍຈຸ. For the fish. ຊອຍຈຸ. ຊອຍຈຸ. ແຊບ ກິນນະ. ແປະດອງ. ແຊບ. ບໍ່ໄດ້ກິນເຂົ້າຊ້ຳ. ຊິເມືອທາງບ້ານເຫຼົ່າບໍ່ນີ້ຫາ? ຢ້ານວ່າໄປກິນໂພນມ່ວງແລ້ວເມືອ ບໍ່ແມ່ນເນາະ ຍັງໄປບ້ານເຫຼົ່າເນາະ. ບໍ່ເມືອເສັ້ນທາງນັ້ນ. ເມືອບ້ານເຫຼົ່າຕິ. ບໍ່ເມືອທາງນີ້ກໍໄປ. ຝຣັ່ງຈາມແລ້ວ ມື້ນີ້ໝາກເຜັດເດ້ ມື້ນີ້ຄົວໝາກເຜັດ. ໂອ້ ບັດນີ້ຝຣັ່ງຊິໄດ້ກັບແລ້ວເດ້ພີ່ນ້ອງ ບາດນີ້. Thank you so much. ຊິເລີ່ມກັບແລ້ວບາດນີ້ ລົດຄັນບັກໃຫຍ່ພີ່ນ້ອງເອີຍ. ໂອ້ ໄປແລ້ວພຸ້ນ ບາຍບາຍເດ້ພຸ້ນ ບາຍບາຍເດ້ບາດນີ້ເດີ. ໂອ້ ກັບແລ້ວທຸກຄົນ ມື້ນີ້ຝຣັ່ງກັບແລ້ວພຸ້ນ ບາຍບາຍ. ໂອ້ ຝຣັ່ງບໍ່ກິນເຂົ້າຊ້ຳພີ່ນ້ອງ ບໍ່ຖ້າກິນເຂົ້າຊ້ຳ ຝຣັ່ງນີ້ກິນແຕ່ເບຍ. ໂອ້ ເວົ້າຈັ່ງໃດເນາະ ເວົ້າຈັ່ງໃດເນາະ. ເອົາ ເວົ້າໄດ້ນະກັບຝຣັ່ງກໍດີ ເວົ້າມຶງດູ ບໍ່ເຂົ້າໃຈເດ້ ມືດຕຶບຢູ່ກິນນີ້. ຖາມວ່າລາວມາແຕ່ໃສ ລາວກໍວ່າລາວມາຈາກປະເທດນິວຊີແລນ. ໂອ້ ສະແດງວ່າຢູ່ປະເທດນິວຊີແລນແມ່ນບໍ່? ເພາະວ່າເຈົ້າໄປເຈີກັນຢູ່ໃດກັບຜູ້ນີ້ ລາວວ່າໄປເຈີກັນຢູ່ໄທ. ໂອ້ ລາວຈັ່ງໃດ ລາວເປັນອັນນີ້ນະ ລາວໄປທຸກຫຼາຍປະເທດເດ້ ລາວກໍ ລາວແບບມັກໄປທ່ຽວຫຼາຍປະເທດ ເປັນນັກສຳຫຼວດຊີ້ນະ ສຳຫຼວດທຸກປະເທດເລີຍ. ໂອ້ ສຳຫຼວດທຸກປະເທດ. ອາກາດປະເທດເຂົາເຈົ້າ ຢ່າທຽບກັບປະເທດເຮົາເດີ ເຂົາເຈົ້າອັນຢູ່ໃກ້ ແມ່ນລະ ໜາວເລີຍປະເທດເຂົາ. ກໍປະມານນີ້ເນາະ. ໂຢ ທາງນີ້ພັງກໍບໍ່ຈັກແລ້ວເນາະ ໃຜຊິຮູ້ຈັກ ຈັ່ງມັນຍັງເປັນຫຍັງ. ຂ້ອຍແນະນຳວ່າ ອັນນີ້ໃຜ ອັນຖາມລາວແຫຼະ. ແນະນຳເອື້ອຍນ້ອງບໍ່? ແນະນຳພາສາລາວໜ້ອຍໜຶ່ງຫັ້ນແຫຼະ ລາວກໍຖາມວ່າ ລາວໄດ້ບໍ່ພາສາລາວ ໄດ້ໜ້ອຍໜຶ່ງ. ມື້ນີ້ມາເຈີພະລັງຕົວຈິງພີ່ນ້ອງ ອຶ້ງເລີຍມື້ນີ້ ບໍ່ຈັກແນວຊິເວົ້າເລີຍມື້ນີ້ຫັ້ນ. ຕ້ອງໄປຮຽນນຳຂ້ອຍເດີ ໄດ້ແຕ່ຍິ້ມຢ່າງດຽວພີ່ນ້ອງເອີຍ. ໂອ້ຍ ໄດ້ແຕ່ ໄຄແຕ່ນ້ອງຊາຍ ນ້ອງຊາຍເພິ່ນ ເພິ່ນເປັນແລ້ວພີ່ນ້ອງ ຍັງໄຄແດ່. ອັນຝຣັ່ງມາຈາກນິວຊີແລນເພິ່ນວ່າ ຄືປະເທດນີ້ເປັນປະເທດນັກທ່ອງທ່ຽວເດ້ ປະເທດອັນດັບຕົ້ນໆເລີຍ. ກໍສະແດງວ່າບຸນຫຼາຍສາຍຍາວມື້ນີ້ພີ່ນ້ອງ ມື້ອື່ນຊິໄດ້ຂຶ້ນເຮືອນໃໝ່ນີ້ ຝຣັ່ງມາທ່ອງທ່ຽວນີ້ ຖືວ່າເຮືອນນີ້ຄ້ຳຄູນຂະໜາດເຮືອນນີ້ຫາ. ບໍ່ໄດ້ຢາກສຳພາດຝຣັ່ງ. ໂອ້ ຊັ້ນເລີຍພີ່ນ້ອງເອີຍ ຕອນນີ້ຝຣັ່ງເມືອແລ້ວພີ່ນ້ອງ. ມາເບິ່ງຕອນນີ້ເຮົາກໍມາແຕ່ງຢູ່ຄົວກິນໃນບັນຍາກາດຍາມແລງໆ ພີ່ນ້ອງ. ທາງນີ້ເພິ່ນຕຳຫຍັງນີ້ ຕຳໝາກຫຸ່ງພີ່ນ້ອງເອີຍ ຕຳ ໜ້າຈະເປັນຕຳມົ້ວນີ້ກໍແມ່ນ ອັນນີ້ເຂົ້າປຸ້ນພີ່ນ້ອງ ຖົງບັກໃຫຍ່. ມື້ນີ້ມາຈັດ ເພາະວ່າກະກຽມໃສ່ມື້ອື່ນນີ້ແຫຼະ ຢ້ານຊິບໍ່ທັນພີ່ນ້ອງເຮົາມາ ມື້ອື່ນເພິ່ນມາຜູກຄໍຕໍ່ແຂນພີ່ນ້ອງ ຂຶ້ນເຮືອນໃໝ່ໃສ່ຫຍ້າເຕັມ ມື້ອື່ນຫັ້ນ. ມາເບິ່ງທາງແມ່ຄົວກຳລັງຂະມຸກຂະມຸມພີ່ນ້ອງ ທາງນັ້ນກຳລັງຄົວກັນພຸ້ນ ກຳລັງເອົາກັນແລ້ວຕອນນີ້ຫັ້ນ. ກ້ອຍປານິນ ຊື້ປານິນ 50 ໂລມື້ນີ້ ຈັດໜັກຈັດເຕັມພີ່ນ້ອງເອີຍ. ແຕ່ວ່າບັນຍາກາດຍາມແລງກໍປະມານນີ້ແຫຼະທຸກຄົນ ຖືວ່າຊິໄດ້ຈົບຄລິບສ່ຳນີ້ກ່ອນພີ່ນ້ອງ. ຂໍກາບຄຳວ່າສະບາຍດີ ສະບາຍດີພີ່ນ້ອງ. ຖ້າຊົມຄລິບໜ້າມື້ອື່ນ ຢ່າລືມຢ່າພາດພີ່ນ້ອງ ຂຶ້ນເຮືອນໃໝ່ວ່າເພິ່ນເຮັດແນວໃດຊົນເຜົ່າ ທາງຊົນເຜົ່າພີ່ນ້ອງ.